ຂ້າພະເຈົ້າຊື່ເລື່ອງເນາະ ມາອະທິບາຍຂໍ້ 15 ເນາະ ລວງສູງເນາະ AB AB ມັນຈະເທົ່າ 1.6 ແມັດ ແລ້ວກໍເບື້ອງລົງມາບວກນຳເນາະ ຫ່າງຈາກຕີນ 2 ແມັດ. ແລ້ວນີ້ດອກໄຟນີ້ເນາະ ແລະຫ່າງບວກນຳ 10 ແມັດ ແລ້ວເພິ່ນບອກຊອກຫາລວງສູງຂອງດອກໄຟຈະມີເທົ່າໃດ? ຈາກຮູບສາມແຈເນາະ AOB ເນາະ ຕົວນີ້ AOB ແລະຮູບສາມແຈ A ຂີດ A ຂີດ ຈະແມ່ນ A ຂີດ ແລ້ວກໍ OB ຂີດ ແລ້ວສອງຮູບສາມແຈຄ້າຍຄືກັນເນາະ ໃສ່ລະບຽບຕາແລກເນາະ AO ສ່ວນ AB ນີ້ແມ່ນເທົ່າ OA ຂີດ OA ຂີດ ສ່ວນ A ຂີດ ກັບ B ຂີດ ເທົ່າ 2 ສ່ວນ 1.6 ແລ້ວກໍເທົ່າ 10 ສ່ວນ A ຂີດ ກັບ B ຂີດ ແລ້ວກໍເທົ່າ A ຂີດ B ຂີດ ເທົ່າ 16 ສ່ວນ 2 ເທົ່າ 8 ແມັດ.